ຄືກັນກັບເຮົາເປັນແບບໄຂ້ຫວັດໃຫຍ່. ຢ້ານມັນເປັນໄຂ້ຫວັດໃຫຍ່. ແມ່ນ. ໂອ້ ແມ່ນຊ່າງວ່າແທ້ບາດນີ້ ແຕ່ວ່າເປັນໄຂ້ນຳບໍ່? ໄຂ້ມັນກໍບໍ່ໄດ້ໄຂ້ດອກ ພໍແຕ່ປວດຢ່າງດຽວ. ໂອ້ຍ ຄັບກາຍແທ້ເນາະຊ່າງນີ້ ກໍຄືເຈັບເອິກເຈັບຫຍັງເນາະ ສ່ວນມາກເນາະ. ແມ່ນ. ແຕ່ເຈົ້າເຄີຍເປັນບໍ່? ເຄີຍເປັນ. ເຄີຍເປັນຢູ່ໄທ ເວລາເຮັດງານນັ້ນ ຖ້າເຮັດງານແລ້ວມັນກໍງຽບໄປ ບໍ່ມີຫຍັງ. ຖ້າຢູ່ຊື່ໆນີ້ປວດ. ຫຼັງຈາກເຈົ້າເຮັດວຽກແລ້ວ ແລ້ວເຈົ້າມາພັກຜ່ອນ ແລ້ວເຈົ້າຊິມັກເປັນ. ພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເບິດສູ່ໝ່ອງສູ່ບ່ອນ. ມື້ນີ້ກໍບ່າວໂອລິມາທີ່ເຮືອນສາວເທືອງ ພີ່ນ້ອງເນາະ. ບ່າວໂອລິໄດ້ບອກອ້າຍສາວເທືອງມາຫາບ່າວໂອລິວ່າ ບ່າວໂອລິຊິສຳພາດລາວກ່ຽວກັບອາການເຈັບນະ ມັນເປັນຈັ່ງໃດ ພີ່ນ້ອງເນາະ. ຜູ້ຫຼັກຜູ້ໃຫຍ່ເພິ່ນກໍຄອມເມັນອີ່ຫຍັງຫຼາຍຢ່າງຢູ່ ກ່ຽວກັບອາການເຈັບດ້ວຍອຸບັດຕິເຫດ. ລາວວ່າເຈັບຕັບເອິກ ມື້ນັ້ນເດ້ ມື້ນັ້ນນະລາວຍໍເຂົ້າ ພີ່ນ້ອງເນາະ ລາວຍໍເຂົ້າ ຫາມເຂົ້າຫັ້ນແຫຼະ ກໍເລີຍເຈັບ ມັນເຄືອງລາວວ່າ ແລ້ວກໍລາວຂຶ້ນເຮັດອັນນີ້ແລ້ວມັນເຄືອງກັບເອິກກັບນັ້ນລາວ ພີ່ນ້ອງເນາະ. ມີແຕ່ວ່າໄປເບິ່ງນຳກັນ ພີ່ນ້ອງ ໄປ. ທ້ອງຟ້າກໍທ້ອງຟ້າເຫັດ ເຫັດເນາະ ພີ່ນ້ອງເນາະ. ທີ່ເຖາະ ສະບາຍດີ ສະບາຍດີສາວເທືອງເດີ. ສະບາຍດີ. ເບິ່ງ ຊິສຳພາດອ້າຍສາວເທືອງກ່ອນ. ຮະ ໄດ້ບໍ່ນັ່ງຫະ? ໄດ້ຢູ່ຕິ? ນັ່ງນີ້ກໍໄດ້ ນັ່ງນີ້ກໍໄດ້. ເອົ້າ ຝົນຕົກເນາະ ຕົກແຮງເຕີບບໍ່? ເອົ້າ ນີ້ກັນ ນີ້ກັນ. ເອົາ ສະບາຍດີອີກເທື່ອໜຶ່ງ. ສະບາຍດີ ສະບາຍດີເອັຟຊີທຸກຄົນ. ຈັ່ງໃດນະ ຊື່ລຸງເພິ່ນ ລືມແລ້ວ. ລຸງເຮືອງ ເຮືອງເນາະ. ແມ່ນ. ພໍ່ຕູ້ເຮືອງ. ອາຍຸບໍ່ໄດ້ຮອດ 40 ໄດ໋ພີ່ນ້ອງ ປະມານ 40 ນີ້ແຫຼະ ຄັນຮອດກໍໄດ້. ເປັນແນວໃດອາການ? ອາການຄືວ່າ ເລົ່າສູ່ຟັງ. ປວດນີ້ ປວດຕົວນີ້ ແລ້ວກໍມັນຊຶມຊາຍເຂົ້ານີ້ໃນເອິກ ແລ້ວກໍປວດຄໍ ແລ້ວກໍປວດຫົວ ແບບວ່າມັນເສັ້ນມັນຫັ້ນນະ. ປວດທັງໜຶ່ງ ປວດທັງໜຶ່ງ ແລ້ວປວດທັງສອງ. ມັນລາມບໍ່? ມັນລາມ ມັນລາມ ເພາະວ່າເສັ້ນ ນັ້ນຈະເສັ້ນ ມັນກ່ຽວກັບເສັ້ນນະ ເວລາມັນປວດຕົວນີ້ນະ ມັນຕ້ອງເຂົ້າໃນເອິກລົງ. ເຂົ້າໃນເອິກ ແລ້ວກໍຂຶ້ນໃສ່ພີ້ເລີຍ ຫົວພີ້ເລີຍ. ຫາຍໃຈບໍ່ຕິດບໍ່? ມັນກໍຫາຍໃຈຕິດຢູ່ ແຕ່ວ່າມັນ ເວລາຫາຍໃຈແລ້ວມັນເຈັບຫັ້ນນະ. ມັນຢາກໄອ ມັນອັນນັ້ນນີ້ນະ ມັນເຈັບຄໍແບບຄືກັນກັບເຮົາເປັນແບບໄຂ້ຫວັດໃຫຍ່. ຢ້ານມັນເປັນໄຂ້ຫວັດໃຫຍ່. ແມ່ນ. ໂອ້ ແມ່ນຊ່າງວ່າແທ້ບາດນີ້ ແຕ່ວ່າເປັນໄຂ້ນຳບໍ່? ໄຂ້ມັນກໍບໍ່ໄດ້ໄຂ້ດອກ ພໍແຕ່ປວດຢ່າງດຽວ. ໂອ້ຍ ຄັບກາຍແທ້ເນາະຊ່າງນີ້ ກໍຄືເຈັບເອິກເຈັບຫຍັງເນາະ ສ່ວນມາກເນາະ. ແມ່ນ. ແຕ່ເຈົ້າເຄີຍເປັນບໍ່? ເຄີຍເປັນ. ເຄີຍເປັນຢູ່ໄທ ເວລາເຮັດງານນັ້ນ ຖ້າເຮັດງານແລ້ວມັນກໍງຽບໄປ ບໍ່ມີຫຍັງ. ຖ້າຢູ່ຊື່ໆນີ້ປວດ. ຫຼັງຈາກເຈົ້າເຮັດວຽກແລ້ວ ແລ້ວເຈົ້າມາພັກຜ່ອນ ແລ້ວເຈົ້າຊິມັກເປັນ ຂ້ອຍວ່າ. ແມ່ນ. ແມ່ນບໍ່? ມັນຊິເຄືອງ ໜ້າຈະເປັນນຳເຈົ້າແບບວ່າຫາມເຂົ້າມື້ນັ້ນ ເພາະວ່າເຈົ້າບໍ່ແຂງແຮງ ແລ້ວເຈົ້າໄປຫາມເຂົ້າເດ້. ແຕ່ວ່າທີມງານຂ້ອຍລະ ທີມງານນະ ເພິ່ນບໍ່ຮູ້ເນາະ ເພິ່ນບໍ່ຮູ້ຫັ້ນແຫຼະ ເພິ່ນຈັ່ງອັນນັ້ນຫັ້ນນະ ເພິ່ນວ່າໃຫ້ອ້າຍຫາມເຂົ້າແດ່ເດີ ເພິ່ນບໍ່ຮູ້ວ່າເຈົ້າເຈັບເດ້. ແມ່ນ. ເນາະ. ບໍ່ມີໃຜຮູ້. ແມ່ນ ເພິ່ນບໍ່ຮູ້ ແລ້ວເຈົ້າລະໄປຫາມ ເຈົ້າກໍບໍ່ບອກເພິ່ນເດ້. ປົກກະຕິກໍບອກເພິ່ນແດ່. ທີ່ຜ່ານມານີ້ບໍ່ມີໃຜຮູ້ ຂ້ອຍເຈັບປວດສ່ຳໃດ ບໍ່ມີໃຜຮູ້ ເພາະຂ້ອຍບໍ່ໄດ້ບອກໃຜທັງນັ້ນ. ເຈົ້າບໍ່ບອກໃຜ. ນັ້ນແຫຼະ ທີມງານຂ້ອຍເພິ່ນບໍ່ຮູ້ ພີ່ນ້ອງເນາະ ເຈົ້າບໍ່ບອກ ເພິ່ນ. ຂະໜາດໝູ່ເຮັດງານຢູ່ນຳກັນນີ້ ບໍ່ຮູ້ວ່າຂ້ອຍເປັນອັນນັ້ນອັນນີ້ ເພາະວ່າຂ້ອຍບໍ່ໄດ້ອອກອາການໃຫ້ເບິ່ງເດ້ ບໍ່ໄດ້ອອກອາການໃຫ້ເຫັນ ກໍແບບທຳງານຄືປົກກະຕິ. ສະບາຍດີບ່າວບອດ. ສະບາຍດີ ສະບາຍດີ. ອຶ້ງເລີຍ. ອຶ້ງຫຍັງຫັ້ນນະ? ອຶ້ງ ອ້າຍສາວເທືອງບໍ່ສະບາຍ. ບໍ່ສະບາຍບໍ່? ແມ່ນ. ປວດກ້າມເນື້ອ. ປວດກະ ກ້າມເນື້ອ ຢາກິນກັບຢາກິນນີ້ ຢາຊື້ມາແຕ່ໄທນີ້ມັນເບິດ. ແຕ່ເກົ່ານະ ຂ້ອຍກິນຢາສອງມື້ສາມມື້ກິນຢາ ຢາຊື້ມາແຕ່ພຸ້ນ. ຢາຫຍັງລະ ຢາຫຍັງ? ເອົ້າ ມັນເປັນຢາຄາຍກ້າມເນື້ອ ຄາຍເສັ້ນ. ມີຮູບມັນບໍ່? ບໍ່ມີ ບໍ່ໄດ້ມາ. ຢາຄາຍກ້າມເນື້ອ ເຈັບເສັ້ນບໍ່? ເປັນນຳເຈັບເສັ້ນບໍ່? ແມ່ນ ມັນກ່ຽວກັບເສັ້ນ. ຄັນຖ້າກິນແລ້ວ ຖ້າກິນຊຸດໜຶ່ງ ມັນຄຸມໄດ້ 2-3 ວັນ ບໍ່ມີເຈັບ ບໍ່ມີປວດ. ຖ້າເບິດລິດຢານັ້ນແລ້ວ ຖືວ່າຮູ້ສຶກປວດຂຶ້ນມາເລີຍ. ແບບແໜ້ນໜ້າເອິກເນາະ. ແມ່ນ. ເວລາເຮັດວຽກຫຼາຍແລ້ວແໜ້ນໜ້າເອິກແບບນັ້ນ ເປັນນຳຮ່າງກາຍເຈົ້າແຫຼະ ບໍ່ແຂງແຮງປານໃດ. ໄດ້ຍິນນ້ອງເຈົ້າວ່າຢູ່ວານນີ້ວ່າເຈົ້າເມືອເຮືອນນ້າສາວ ລະວ່າໄປຫາໝໍສັກຢາບໍ່ ຫຼືບໍ່ໄດ້ໄປຄັບວານນີ້? ເວລາຂ້ອຍເຈັບອາການແບບ ຄືຂ້ອຍມີອາການນີ້ ໃນກ້າມເນື້ອຂ້ອຍນີ້ ຂ້ອຍຕ້ອງເຫງົາ ແບບວ່າບໍ່ຢາກຄຸຍ ບໍ່ຢາກຄົບກັບໃຜນະ. ເຈົ້າເປັນຄົນບໍ່ຢາກປາກ. ແມ່ນ. ອີກຢ່າງມັນກໍມາປະກອບກັບຄົນມາ ແມ່ນ ອຶ້ງເລີຍບໍ່? ເພີ່ມເຕີມເຂົ້າໄປວ່າ ບໍ່ຈັກຄວາມຖ່າຍບໍ່? ຜູ້ນ້ຳໄປເບິ່ງເພິ່ນມ້າງເຮືອນຜູ້ບໍ່ວັດ. ບໍ່ຈັກທາງຖ່າຍເລີຍ ຊິໄປເອີ້ນ ຊິໃຫ້ໄປຂຸດຈິລໍແລ້ວໄດ໋. ເຈັບແຕ່ເກົ່າ ເຄີຍເຈັບເນາະ ແຕ່ວ່າ ເຄີຍເຈັບ. ປົວໄປໄດ້ແຕ່ເກົ່າ ຫຼືກິນຢາອັນແກ້ຫວັດນັ້ນລະ ມັນວ່າບໍ່? ເຄີຍກິນຢານີ້ແຫຼະ ຢາຊຸດຕາມຮ້ານຄ້ານີ້ແຫຼະ. ບໍ່ໄດ້ເຄີຍໄປຫາໝໍນະ. ຢູ່ລາວນີ້ມີເນາະ ຢາຊຸດ. ຢູ່ລາວນີ້ຍັງບໍ່ຮູ້ວ່າມີຫຼືບໍ່ມີ ກໍ ແຕ່ຢູ່ໄທນີ້ມີ. ເພາະວ່າບໍ່ເຄີຍຊື້. ຢາແກ້ປວດຕິ? ຍັງບໍ່ເຄີຍຊື້ຈັກເທື່ອ ມີແຕ່ກິນຢູ່ພຸ້ນ ເອົາມາແຕ່ພຸ້ນ. ນີ້ນະ ກໍຄື ມັນກໍເຄື່ອງແດ່ ກັບເຈົ້າມາຂຸດດິນຂຸດດອນນີ້ລະ ຕາມເບິ່ງນີ້ນະ. ເຈົ້າບໍ່ໄດ້ຄ່ອຍເຮັດງານໜັກ ຕັ້ງແຕ່ເຈົ້າລົ້ມປ່ວຍເດ້ ເຈົ້າແຄ່ເຈົ້າອຸບັດຕິເຫດ ເຈົ້າເປັນອຸບັດຕິເຫດເນາະ. ແມ່ນ. ແລ້ວບໍ່ໄດ້ຄ່ອຍເຮັດງານໜັກບັດນີ້ ພໍມາເຮັດໜັກ ເຮັດໜັກບາດດຽວ ຄືຂ້ອຍຫາຈະເຮັດມື້ນັ້ນແຫຼະ ກໍເລີຍເຮັດໃຫ້ເຈົ້າອັນນັ້ນຊ້ຳ. ເລື່ອງງານນີ້ຍອມຮັບວ່າໜັກ. ມັນຮ້ອນບໍ່? ຍອມຮັບວ່າໜັກ. ທຸລຽນນີ້ ເຂ່ງບັກໃຫຍ່ນີ້ຍົກຄົນດຽວເລີຍ. ໂອ້ ເຈົ້າຍົກທຸລຽນ? ແມ່ນ. ເຕັມເຂ່ງນີ້ຍົກຄົນດຽວເລີຍ ເພາະວ່າຖ້າໝູ່ມາຊ່ອຍມັນບໍ່ທັນໃຈເຮົານະ. ແຕ່ວ່າເຮົາຄືຄົນໃຈເຢັນ ແຕ່ເວລາເຮັດງານນີ້ຮ້ອນ. ໃຈກໍເປັນແນວນັ້ນ ຮ້ອນ ຄືວ່າຢາກໃຫ້ມັນແລ້ວໄວໆນະ ເຮັດໄປເລື້ອຍໆ. ມັນແບບວ່າເຈົ້າເຮັດງານໜັກມາຕະຫຼອດເນາະ? ແມ່ນ ເຮັດງານໜັກມາຕະຫຼອດ. ແຕ່ກີ້ເຈົ້າໄປສວນທຸລຽນນະ ໄປຜູ້ດຽວບໍ່? ບໍ່ໄດ້ໄປກັບເມຍບໍ່? ບໍ່. ແຕ່ກີ້ນັ້ນຢູ່ກັບເມຍ ຢູ່ກັບເມຍປະມານເກືອບປີນີ້ແຫຼະ ເກືອບປີ ທີ່ເມືອບ້ານ ເມືອຢູ່ບ້ານເມຍ. ເມືອຢູ່ບ້ານເມຍຜູ້ດຽວ ເຮັດນາສອງທົ່ງສາມທົ່ງ ນາປີສອງ ແລ້ວກໍນາປີແລ້ວເຮັດນາແຊງອີກ ບ້ານເມຍເຮັດນາແຊງໄດ້. ເຮັດນາແຊງພ້ອມ. ແມ່ນ. ເລີຍເຮັດໄປແບບນັ້ນເນາະ ເຮັດງານສວນກໍພໍໄດ້ເງິນເປັນປີບໍ່ ຫຼືວ່າໄດ້ເງິນເປັນ ເປັນປີນີ້ແຫຼະ ຄືວ່າເຂົາໃຫ້ໂບນັດ ປີໜຶ່ງເຂົາໃຫ້ໂບນັດເທື່ອໜຶ່ງ. ມັນແລ້ວແຕ່ແຮງງານຂອງເຮົາ ຖ້າເຮົາທຳແຮງງານດີ ເຂົາກໍໃຫ້ຫຼາຍ. ຖ້າໃຜທຳ ຖ້າວ່າທຳແບບ ມັນແບບເກີ້ໆຄ້າງໆ ແບບວ່າ ຄື ຄືແບບວ່າເຮົາທຳງານເອົາປຽບໝູ່ຫັ້ນນະ ອັນນັ້ນກໍເຂົາກໍເບິ່ງຜົນງານຄືກັນ. ໃຫ້ຕາມຜົນງານບໍ່? ແມ່ນ ໃຫ້ຕາມຜົນງານ. ເຂົາກໍເບິ່ງຄືກັນ. ຜົນງານຊ່ຳໃດແລ້ວເພິ່ນໃຫ້ຊ່ຳນັ້ນ. ແມ່ນ. ແຕ່ຂ້າເຈົ້າມານີ້ປະມານເດືອນໜຶ່ງສອງເດືອນເນາະ ແມ່ນບໍ່? ມາແຕ່ໄທ ຫຼືກວ່າ 7-8 ເດືອນແລ້ວບໍ່? ບໍ່ຮອດ. ບໍ່ຮອດຊ້ຳ ປະມານເດືອນໜຶ່ງນີ້ບໍ່? ນີ້ນະ ວັນທີ 28 29 ເດືອນຫຼັງ. ວັນເສົາ ວັນເສົາວັນທີ 29. ເຈົ້າກໍຍັງບໍ່ໄດ້ມາເຫິງຕິນີ້ຊັ້ນເນາະ? ຍັງ. ເຮົາລະມາວັນທີ 28 29 ເນາະ ນີ້ກໍວັນທີເທົ່າໃດ? ວັນທີ 6. ຂ້ອຍລະວ່າລາວມາແຕ່ດົນແລ້ວເດ້ພີ່ນ້ອງ. ນີ້ແຫຼະພີ່ນ້ອງເນາະ. ຕັດທຸລຽນຢູ່ພຸ້ນແລ້ວ ແລ້ວກໍເບິດໜີ້ເພິ່ນແລ້ວກໍມາ. ຕັດທຸລຽນນະ? ເຮົາມາຫາກໍໄດ້ 8 ມື້. ລາວມາກຳລັງໄດ້ 8 ມື້ ຈຳພໍແລ້ວ ຈຳພໍແຕ່ເກົ່າບໍ່ເຫັນເນາະ. ເພາະວ່າເຈົ້າວ່າເຈົ້າໄປນອນຢູ່ພຸ້ນເດ້ ເຈົ້າມາເຈົ້າໄປນອນຢູ່ພຸ້ນຕິເນາະ? ເທື່ອກໍທ່ຽວໄປທ່ຽວມານັ້ນ ບາງເທື່ອກໍນອນຢູ່ພີ້ ນອນຢູ່ພີ້ກໍສອງຄືນ ໝູ່ກາງຢູ່. ມື້ຄືນນີ້ມານອນຢູ່ພຸ້ນ ມື້ເຊົ້າມານອນຢູ່ພຸ້ນ. ເວົ້າງ່າຍຄົນບໍ່ມີໝ່ອງຢູ່ເນາະ. ແມ່ນ. ຄົນບໍ່ມີຢູ່ເປັນຫຼັກເປັນແຫຼ່ງວ່າຊັ້ນຊະ. ວ່າແຕ່ກີ້ນະ ລາວເມືອຢູ່ເຮືອນເມຍພີ່ນ້ອງເນາະ ຄວາມໝາຍນະ ຢູ່ເຮືອນເມຍແຕ່ກີ້ ຄາວກ່ອນນະ ຊິແບບວ່າເຮັດວຽກແລ້ວລະມາແລ້ວລະ ຄັນໄປຍາມໃດເພິ່ນກໍຍັງເອົາຄືເກົ່າບໍ່? ເອົາຄືເກົ່າ. ຕອນນີ້ເພິ່ນລໍຢູ່ ເພິ່ນໃຫ້ກັບໄປຫາເພິ່ນຢູ່. ແຕ່ ເຈົ້າຢູ່ນຳເພິ່ນຈັກປີ? ເຈົ້າຢູ່ນຳເພິ່ນ? ຂ້ອຍມັນບໍ່ຄ່ອຍຢູ່ແບບວ່າມາດຕະຖານນະ ແບບຂ້ອຍຢູ່ 2 ເດືອນ 3 ເດືອນ ເຂົາກໍໜີ 2 ເດືອນ 3 ເດືອນ ເຂົາກໍໜີ ມັນຢູ່ດົນບໍ່ໄດ້. ແຕ່ວ່າເຂົາກໍຮັກແພງຢູ່ແມ່ນບໍ່? ມັນເບື່ອ ຮັກແພງເບິດ ໄປໃສກໍເພິ່ນກໍຮັກແພງເບິດ. ເຈົ້າເຄີຍເຮັດງານອີ່ຫຍັງແດ່ ອ້າຍເຈົ້າໄປໄທ? ມີແຕ່ງານສວນນະ. ສ່ວນມາກເຈົ້າໄປຢູ່ແຕ່ສວນ? ແມ່ນ. ຕອນນັ້ນນີ້ກໍ ຕອນແລກກໍຢູ່ພາກໃຕ້ ຢູ່ຊຸມພອນ ເຮັດງານກໍ່ສ້າງ 2 ປີ. 2 ປີແລ້ວຍ້າຍມາຢູ່ກຸງເທບ ຍ້າຍມາຢູ່ກຸງເທບ ເຮັດຫຍັງຢູ່ກຸງເທບ? ປີກວ່າ. ເຮັດຫຍັງຢູ່ກຸງເທບ? ຍົກຂອງ ມັນເປັນແບບວ່າບໍລິສັດຮັບຂົນສົ່ງຫັ້ນນະ ສົ່ງຂອງ ຜູ້ສົ່ງຂອງນີ້ ທາງພາກອີສານນີ້. ແບບຮ້ານຂາຍສົ່ງເນາະ ແຕ່ວ່າເນາະ. ແມ່ນ. ແຕ່ຖ້າຍົກຂອງສົ່ງ ໄປສົ່ງຂອງບໍ່? ແມ່ນ. ເຮົາຍົກຢ່າງດຽວ ນອກຈາກລູກຄ້າມາສົ່ງໃຫ້ເຮົາ ເຮົາກໍຍົກລົງຈາກລົດເພິ່ນ. ຍົກລົງຍົກຂຶ້ນບໍ່? ແລ້ວກໍເອົາຂຶ້ນຫົກລໍ້ ຂຶ້ນຫົກລໍ້ໄປເຂົ້າບໍລິສັດໃຫຍ່ ໄປແຍກຢູ່ພຸ້ນ ໄປແຍກຢູ່ພຸ້ນ ບາດແລ້ວເພິ່ນກໍເບີໃດເບີໃດ ເພິ່ນກໍຄັດອອກ ຄັດອອກ ໄປຈັງຫວັດໃດ ແຕ່ລະຈັງຫວັດ. ໜ້າຈະເປັນແບບຂົນສົ່ງແບບເຄີຣີ ໄປສະນີພວກນີ້ແຫຼະພີ່ນ້ອງ. ແມ່ນ ແມ່ນ ມັນຄ້າຍໆກັນນີ້ແຫຼະ. ຕາມລາວເວົ້າມານີ້. ມັນສະໄຕລ໌ດຽວກັນນັ້ນແຫຼະ. ອອກຈາກຫັ້ນກໍມາຢູ່ຈັນບັດນີ້ ມາກຸງເທບກໍມາເຈີ ມາໂດນຈັບຢູ່ເຂົາເກືອນີ້ອີກ ເສຍ 50,000 ກວ່າ. ອຸບັດຕິເຫດນີ້ບໍ່? ບໍ່ ໂດນຈັບຫັ້ນນະ ເພາະວ່າບັດນະເຂົາບໍ່ໃຫ້ ບໍລິສັດໃຫຍ່ເຂົາບໍ່ໃຫ້ ເພາະວ່າບັດມັນສະຫຼັບຊື່ກັນຫັ້ນນະ. ບັດອັນແຮງງານນະບໍ່? ບັດແຮງງານນະ ບັດສີຊົມພູ. ມັນບໍ່ຖືກ ຊື່ມັນບໍ່ຖືກ. ຈັກມັນໄປສະຫຼັບໄວ້ທີ່ໃດ ຍັງວ່າຢູ່ ບັດຂ້ອຍ ໄປຢູ່ ໃສ່ຊື່ໝໍນັ້ນ ບັດໝໍນັ້ນເອົາມາຊື່ຂ້ອຍ ບາດນີ້ຈັກມັນໄປສະຫຼັບໄວ້ທີ່ໃດ. ຈັກວ່າມັນຜິດພາດນຳພະນັກງານເຮັດນີ້ແຫຼະ ຜູ້ນັ້ນແຫຼະ ເຮັດນະ ແຕ່ວ່າເອົາມາໃຊ້ບໍ່? ຖ້າໃຊ້ນີ້ ໃຊ້ຢູ່ນຳກັນນີ້ໃຊ້ໄດ້ ແຕ່ວ່າສົມມຸດວ່າແຍກກັນນີ້ຄືບໍ່ໄດ້ ຂອງໝໍນັ້ນຍັງຢູ່ເດ້ ຍັງຢູ່ບໍລິສັດໃຫຍ່ຢູ່ ແລ້ວບາດນີ້ເຂົາລາອອກ ຈາກນັ້ນນະ ຄືເຂົາບໍ່ໃຫ້. ໂດນຈັບຢູ່ເຂົາເກືອນີ້ເສຍ 57,000. ແບບວ່າເຂົາເລີຍມາຈັບເຈົ້າບໍ່? ແບບວ່າສະຫຼັບຊື່ບໍ່? ບໍ່ແມ່ນບໍ່ຕັ້ງໃຈສະຫຼັບ? ເຮີ້ຍ ເຂົາບໍ່ໄດ້ຕັ້ງໃຈ ມັນສະຫຼັບຕັ້ງແຕ່ບ່ອນນີ້ເຂົາເຮັດ. ເອີ ບ່ອນເຂົາອອກບັດໃຫ້ນະ. ແມ່ນ. ແບບວ່າໝູ່ເຈົ້າບໍ່ຜູ້ນັ້ນນະ? ແມ່ນ ຄົນນີ້ຄົນປາກເຊໃຕ້. ໝູ່ ຄັນໝູ່ໄປນຳກັນແລ້ວເລີຍເຂົາສະຫຼັບຊື່. ແມ່ນ. ຮູບຜູ້ໜຶ່ງແລ້ວໄປໃສ່ຊື່ຜູ້ໜຶ່ງ. ແມ່ນ. ເອີ ທຳມະດາໄດ໋ນີ້. ມາຢູ່ຈັນນີ້ ມາຢູ່ຈັນປະມານ 2 ປີນີ້ແຫຼະ ປະມານ 2 ປີນີ້ແຫຼະ. ຢູ່ຈັນນະ 2 ປີ. ຫຼາຍໝ່ອງເນາະ ເຈົ້າຍ້າຍງານເນາະ. ຫຼາຍໝ່ອງ. ໄປ ສ່ວນມາກໄປແຕ່ງານສວນ. ອອກຈາກສວນຢູ່ສວນ ອອກຈາກສວນຢູ່ສວນ. ອໍ ອອກຈາກສວນໄປສວນ. ໂດຍ ຈັກຊິເຮັດໄດ້ແລ້ວເນາະພີ່ນ້ອງເນາະ. ບໍ່ໄດ້ເຄີຍໄປກວດເບິ່ງບໍ່ ແຕ່ຂາອັນແບບວ່າເຈັບນີ້ ເລີ່ມເຈັບມານີ້? ຕອນຢູ່ກຸງເທບນີ້ ຢູ່ກຸງເທບນີ້ເຄີຍໄປດຸຢູ່. ເພິ່ນວ່າເປັນຫຍັງນະ ກະດູກທັບເສັ້ນບໍ່ ຫຼືວ່າຫຍັງ? ອັນນີ້ຄວາມກ່ຽວກັບເສັ້ນ ເວລາຢູ່ກຸງເທບມັນ ໂອ້ ຍົກທ້ອງໜັກ ພວກຈັກນີ້ ໂຄງລົດໂຄງລາງນີ້ ສາມຄົນສີ່ຄົນນະຍົກໄດ້ເລີຍ ບາງເທື່ອກໍຈັກນີ້ສອງຄົນກໍມີ ຫາມເລີຍ. ເປັນຄົນເຮັດງານໜັກເຈົ້ານະ. ນ້ຳໜັກ 100 200 ໂລນີ້ແບກເລີຍ. ແບກກັບໝູ່ເລີຍ? ແບກຄົນດຽວກໍມີ. ເອີ ບໍ່ໄດ້ດອກ ເຈົ້າເຮັດງານໜັກແລ້ວມັນຢາກກະທົບເດ້. ເປັນໄດອັນມານີ້ ເສື້ອຜ້າໜ້າແພເດ້ ມີແຕ່ໂຕເກົ່າແບບນີ້ບໍ່? ເສື້ອຜ້າໜ້າແພກໍຫຼາຍຢູ່. ເອີ ມີຢູ່ ແຕ່ວ່າບໍ່ໄດ້ເອົາມາ ຍັງຢູ່ພຸ້ນເບິດ. ຢູ່ໄທພຸ້ນ. ເຄື່ອງຂອງຍັງຫຼາຍຢູ່ພຸ້ນນະ. ເອີ ເອົາມາຍັງບໍ່ເບິດ ເອົາມາມັນກໍບໍ່ມີບ່ອນມ້ຽນຄືຊີ້ແຫຼະ. ຢ່າງໜ້ອຍໆ ເຄື່ອງຂອງຫຍັງກໍເຕັມເບິດ ເສື້ອຜ້າຫຼາຍ ເຄື່ອງຂອງ ເອົາມາຍັງບໍ່ເບິດເລີຍ. ເສື້ອຜ້າໜ້າແພນະຫຼາຍຢູ່. ແມ່ນ. ແຕ່ວ່າບໍ່ໄດ້ເອົາມາຕັ້ງແຕ່ໄທ. ເອີ ມັນເອົາມາບໍ່ທັນເນາະ. ຕະກີ້ນະ ເອີ ຍອມຮັບວ່າບໍ່ມີອີ່ຫຼີ. ດຽວນີ້ນະ? ຮະ? ຕະກີ້ນະ? ຕະກີ້ຕອນຍັງນ້ອຍນະ. ເອີ ໄຄແນ່ດຽວນີ້ເນາະ ແຕ່ວ່າ ຊຸມື້ນີ້ ໂອ້ຍ ແຕ່ມາບ້ານກໍເກັບເສື້ອນຸ່ງແບບນີ້ບໍ່? ຄືວ່າເສື້ອໂຕນີ້ຄືຊິໃຊ້ງານເຖິງເຕີບແລ້ວ ເບິ່ງຄໍເສື້ອນີ້. ອັນນີ້ຮະ? ເອີ. ມັນບໍ່ໄດ້ ມັນມາແບບນີ້ນະ. ຮະ? ຍີ່ຫໍ້ມັນມາແບບນີ້ນະ. ຍີ່ຫໍ້ຂາດນີ້. ເອີ. ຍີ່ຫໍ້ຂາດ. ຍີ່ຫໍ້ມັນຄໍຫ້ຽນພີ່ນ້ອງ ຍີ່ຫໍ້ຄໍ ມາກັບຍີ່ຫໍ້ມັນໄດ້ນີ້. ຍີ່ຫໍ້ມັນບໍ່ນີ້? ຂາດຊ່ວງຂາດສ່ຽງເດ້ຍີ່ຫໍ້ມັນ. ໂອ້ຍ ບໍ່ລິເລີຍ. ອັນນີ້ນະ ຄວາມຈິງເລີຍນີ້ ບໍ່ໄດ້ຕົວະໃດ. ແມ່ນບໍ່? ແມ່ນ. ໂອ້ ນຸ່ງເສື້ອມີຍີ່ຫໍ້ອີກພີ່ນ້ອງເນາະ. ເຂົ້າບໍ່ເຖິງແລ້ວແຟຊັ່ນແບບນີ້ ເບົາລິ. ບໍ່ບອດໄປໃສ? ເຂົາວ່າສະໄຕມັນແບບນີ້. ມັກແບບນີ້. ຄູ່ມື້ນີ້ມີແຕ່ຊື້ເສື້ອຜ້າຂາດນີ້. ເສື້ອຜ້າມືສອງບໍ່? ມັນຖືກເນາະ ຂອງຕະຫຼາດ. ບໍ່ໄດ້ຖືກ ເສື້ອຜ້າຂາດ ຢ່າຄິດວ່າມັນຖືກ. ຊົງຂາດເສື້ອຂາດນະ ແພງກວ່າຊົງເສື້ອດີໆອີກ. ຂອງສຸທິບພີ່ນ້ອງ. ຄາດການວ່າດີເຊົາພຸ້ນລະ ຈະໄປເບິ່ງອາການເຈົ້າຂອງກ່ອນບໍ່ບາດນີ້. ນີ້ແລ້ວເຮັດແນວໃດ ຖ້າມາກິນເຂົ້າກິນນ້ຳນຳຫຼານນີ້ແລ້ວ. ຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ໄວ້ບັກຫຼາຍໆໜຶ່ງ. ເພິ່ນກໍກຳລັງມາຕັ້ງແຕ່ໄທເລີຍ ບໍ່ໄດ້ດົນໃດພີ່ນ້ອງເອີຍ. ຕັ້ງແຕ່ອັນນັ້ນ ເພິ່ນມາກ່ອນສາວເທືອງໄດ້ຮັບຂ່າວດີຫວ່າງສີ່ຫ້າມື້ນີ້ແຫຼະ ພີ່ນ້ອງເນາະ. ຈັກໜ້ອຍ FC ຊິວ່າ ໂອ້ຍ ນ້ອງໄດ້ຮັບຂ່າວດີແລ້ວມາ. ບໍ່ແມ່ນພີ່ນ້ອງ ເພິ່ນມາກ່ອນຫັ້ນອີກ. ແມ່ນແທ້ ເພິ່ນມາຮັກສາຕົວ ມາຮັກສາຕົວ ຮັກສາຮ່າງກາຍ ເຈັບປ່ວຍນີ້ແຫຼະ. ບໍ່ມີໃຜຢາກເຈັບຢາກປ່ວຍດອກ ແຕ່ວ່າອັນນັ້ນແລ້ວເຮັດໃດຊັ້ນນະ. ຂ້ອຍກໍມາຢູ່ວານນີ້ ບໍ່ເຫັນເຈົ້າວານນີ້ ມາແລ້ວ ເຈົ້າໄປນັ້ນ ກິນຢາຫຍັງຊະຊຸມື້ນີ້ ຫຼືມື້ນອນພັກຜ່ອນຊື່ໆບໍ່? ຊຸມື້ນີ້ກິນຢາພາລາຢ່າງດຽວ. ແກ້ປວດບໍ່? ພາລາຢ່າງດຽວ. ວະຢູ່ບໍ່? ຮະ? ວະຢູ່ບໍ່? ມັນກໍ ໄຄແນ່ຢູ່ ຊົ່ວຄາວ. ເປັນແລ້ວກໍປວດອີກ ປະມານຊົ່ວໂມງ. ປະມານຊົ່ວໂມງໜຶ່ງກໍເປັນອີກ. ຄັນແບບວ່າເຈົ້າເຄື່ອນໄຫວແລ້ວມັນບໍ່ຄ່ອຍເຈັບແມ່ນບໍ່? ແມ່ນ. ຖ້າເຄື່ອນໄຫວແລ້ວບໍ່ຄ່ອຍເຈັບ ແບບວ່າເຮົາຍົກຂອງຢູ່ນັ້ນ ເຮັດນັ້ນເຮັດນີ້ແຫຼະ ເຮັດນັ້ນເຮັດນີ້ແຫຼະເຈັບ. ດີໆ ລຸງ ຈັ່ງໃດກໍໄດ້ເປັນກຳລັງໃຈໃຫ້. ດຽວເຮົາກໍຊິເບິ່ງໄປເລື້ອຍໆ ອີກຄັ້ງກໍຕາມ ພີ່ນ້ອງເນາະ ເຮົາເບິ່ງໄປ ເບິ່ງລາວໄປ ຄືລາວກໍຊາຊຸມື້ນີ້ ລາວກໍໃຈໃສ່ນ້ອງນຸ່ງລາວຢ່າງດີ ພີ່ນ້ອງເນາະ. ເອົາ ໂອເຄເດີ ບັດນີ້ ອ້າຍ ຈັ່ງໃດກໍຢູ່ດີມີແຮງ. ໂອເຄ ໂອເຄເດີ ຂໍຕົວກ່ອນ. ໂດຍ ສະບາຍດີເດີ ມາກິນເຂົ້າກິນນ້ຳກັບນ້ອງພີ້ລະ ໃຊ້ຊີວິດນຳກັນ ເຮັດໃດເກີດມາຢູ່ນຳກັນ ລະເຈົ້າ ຕອນລາວຍັງນ້ອຍ ເຈົ້າບັດເບິ່ງລາວ ຕອນເຈົ້າບໍ່ສະບາຍແບບນີ້ ລາວກໍເບິ່ງເຈົ້າ ຊ່ອຍກັນເບິ່ງກັນຫັ້ນແຫຼ້ວເນາະ. ໂດຍ ເຮັດໃດຊັ້ນນະ ເກີດມານຳກັນລະເດ້ ແພງກັນແລ້ວ ອ້າຍນ້ອງ ບໍ່ເວົ້າວ່າຂອງເພິ່ນຂອງໂຕໄດ໋ເນາະ. ໂຕນີ້ພີ່ນ້ອງເອີຍ ຕ້ອງຮັກແພງກັນ ແມ່ນບໍ່ອ້າຍເນາະ? ແມ່ນ. ເອົາເດີ ສະບາຍດີ ສະບາຍດີ ສະບາຍດີພີ່ນ້ອງເດີ ພີ່ນ້ອງ.